ມາທີ່ນີ້ນະ ໃນເລື່ອງນ້ຳໃນພີ່ນ້ອງເນາະ ໄປຫາຖາມໄຖ່ເນາະ ມາມື້ນີ້ກະຄືຊິຍັງເນາະ ຍັງບໍ່ທັນໄດ້ຮູ້ວ່າແມ່ນໃຜ ແຕ່ວ່າໄປຖາມເບິ່ງໃນບ້ານແລ້ວ ກິນເພິ່ນບອກວ່າໃຫ້ໄປຖາມເບິ່ງທາງອ້າຍໝານເນາະ ອ້າຍໝານ. ດຽວຂັບລົດອອກໄປ ດຽວຊິພາພໍ່ແມ່ພີ່ນ້ອງ FC ໄປຖາມໄຖ່ເບິ່ງລາວ ວ່າລາວຊິຮັບເຮັດບໍ່. ຕອນນີ້ທາງຊ່າງກໍກຳລັງຕອກແປ້ນລົມເນາະ. ສ່ວນເສົາຕົວນັ້ນເດ້ ຊ່າງ ເຮົາຊິຫາໃສຕົວນີ້? ເພິ່ນຍັງສັ່ງຢູ່. ເສົາຫຍັງ ເສົາດິນບໍ່? ອໍ ເສົາໄມ້. ເສົາໄມ້ເຮືອນ. ອໍ ແມ່ຕູ້ແກ້ວ ເຈົ້າຈື່ເຮົາຢູ່ບໍ່? ປາໂຕ ຊ່າງວ່າແທ້. ຕູ້ ສະບາຍດີ. ໂດຍ ສະບາຍດີ. ບໍ່ຈື່ແນວໃດເນາະ ມາພ້ອມພະອາຈານຊຸດຕະກີ້ ຢູ່ປ່າອ້ອຍນັ້ນ. ມັນເປັນຄົນລະຄົນ ບໍ່ແລ້ວ ລະບໍ່ຈື່ ມີແຕ່ຜູ້ເທ່ໆ. ຮະ ບໍ່ແມ່ນ 2 ປີທີ່ຫຼັງບໍ່ ຢູ່ປ່າອ້ອຍນະ ຕອນພະອາຈານມານະ. 2 ປີບໍ່ເນາະ? 2 ປີທີ່ຫຼັງແຫຼະ. 2 ປີ ເນາະ ແຕ່ເກົ່າມັນບໍ່ມີຜູ້ເທ່ຜູ້ຫຼໍ່ແບບນີ້ ອັນນີ້ມັນລົງບໍ່ໄດ້. ແຕ່ກີ້ເພິ່ນບໍ່ໄດ້ແບບນີ້ປານໃດ. ແຕ່ກີ້ບໍ່ໄດ້ມີຄົນເທ່ຄົນຫຼໍ່ແຕ່ກີ້. ບໍ່ ບັດນີ້ມີແຕ່ຄົນຫຼໍ່ບັດນີ້. ບັດນີ້ມີແຕ່ຄົນຫຼໍ່. ເອີຍ ຍ່ອງເປັນແທ້ຫວາ. ຈື່ອີ່ຫຼີ. ພີ່ນ້ອງເອີຍ ເປີດພາບມາອີກ ບັດນີ້ກະຍັງຢູ່ທີ່ເຮືອນຊານລານແປ້ນຂອງທາງນ້ອງແຕເພິ່ນຄືເກົ່າ ພີ່ນ້ອງເອີຍເນາະ. ຫຼັງຈາກວ່າເບິ່ງເນາະ ເບິ່ງຊ່າງເພິ່ນມຸງຫຼັງຄາເນາະ ຖາມທາງບ່າວແອນ ປຶກສາກັນເລື່ອງການເຮັດເຮືອນຄົວເນາະ ກັບທາງອັນນ່າຫ້ອງນອນ ກະໄດ້ຄຸຍກັນຕົກແຕະກັນຈັບເຈື່ອແລ້ວ ພີ່ນ້ອງເອີຍ ບັດນີ້ກະໄດ້. ເອົາ ກ່ອນອື່ນເດີພີ່ນ້ອງເດີເນາະ ສະບາຍດີເດີ ສະບາຍດີ FC ເນາະ. ປາໂຕ ບໍ່ໄດ້ເຫັນກັນແຕ່ດົນນະເນາະ ດົນເຕີບແລ້ວ. ແຕ່ເຫິງ ແຕ່ເຫິງ ຊັ້ນແຫຼະ ຄັນວ່າບໍ່ໄດ້ມີງານມາທາງດຽວກັນກະບໍ່ໄດ້ອັນນ່າພໍ້ກັນ ພີ່ນ້ອງເອີຍເນາະ. ໂດຍ ເຊັ່ນດຽວກັນກັບທາງອັນນ່າ ບ່າວບອດ ບ່າວໂອດີ ບ່າວແອນເພິ່ນນັ້ນແຫຼະ. ອັນນີ້ກໍຍັງໂຊກດີທີ່ທາງແມ່ເພິ່ນມອບໝາຍງານໃຫ້ນະ ຈຶ່ງພາກັນມາພົວພັນທາງນີ້ ພ້ອມພາກັນເຮັດໃຫ້ມັນສຳເລັດ ແລ້ວກໍຈັ່ງໄປຫາຄອບຄົວອື່ນ ວ່າຊັ້ນນະ ພີ່ນ້ອງເອີຍ. ໃຫ້ມັນແລ້ວໃນຈຸດນີ້ເນາະ. ແມ່ນໆໆໆ ມັນແລ້ວໃນຈຸດນີ້ກ່ອນ. ແມ່ນ ຄືມາມື້ນີ້ພີ່ນ້ອງເນາະ ອັນທີ່ມັນສຳເລັດເນາະ ໃນເລື່ອງຂອງທາງຄວາມຄືບໜ້ານີ້ ຄືຈະເປັນຂອງທາງບ່າວແອນເນາະ ມຸງຫຼັງຄານີ້ກະສຳເລັດພີ່ນ້ອງເອີຍ ສຳເລັດແທ້ໆ ມື້ນີ້ກະໄດ້. ແຕ່ວ່າໃນເລື່ອງການໂບກການກໍ່ ກໍ່ແນວນັ້ນກໍ່ແນວນີ້ກະພຸ້ນແຫຼະ ລໍລຸ້ນລໍຊົມເບິ່ງໄປນຳກັນວ່າເພິ່ນຊິເຮັດອອກມາລັກສະນະແບບໃດເນາະ. ໃນເລື່ອງຫ້ອງນອນຫ້ອງຄົວເພິ່ນນີ້ເນາະ. ແມ່ນ ໆ ເພິ່ນຊິກໍ່ເອົາບໍ່ ຄືວ່າແນວໃດ? ໂຕນີ້ ເພິ່ນເວົ້າຢູ່ບໍ່? ໂຕນີ້ຕ້ອງລໍລຸ້ນເດີພີ່ນ້ອງເດີເນາະ ວ່າເພິ່ນຊິວາງແຜນອອກແບບໃດເນາະ. ແມ່ນໆ ແຕ່ປຶກສາກັນແລ້ວວ່າ ເຮືອນຄົວນີ້ຊົງຊິແມ່ນໂຊນທາງໃຕ້ສຸດວ່າຊັ້ນນະ ຊົງຊິແມ່ນວ່າຊັ້ນ ເຈົ້າຄິດວ່າແນວໃດ? ຈັ່ງວ່ານີ້ ໂຍ ມັນຊຸດເດີນຊຸດນັ້ນເດ້ ເຮົາລ້າງຫັ້ນລ້າງນີ້ ມັນໄຫຼລົງສຸດທີ່ສຸດທາງ ເລີຍ. ເຈົ້າຊິເຮັດຫ້ອງນ້ຳທາງໃດຊະ ເຈົ້າຄິດ? ຫ້ອງນ້ຳຄິດວ່າຊິເຮັດຢູ່ທາງພີ້ ແຈພີ້ຫັ້ນນະ ຂຸດຢູ່ແຈພີ້ເລີຍ ເຮັດຢູ່ຫັ້ນ. ເຈົ້າຕິດຫ້ອງນ້ຳຕິດກັບເຮືອນຄົວເລີຍ. ຫຼາຍນີ້ ຄຳເລື່ອງນ້ຳເລື່ອງໃນນະ ວ່າຊິເຈາະຢູ່ແຈນັ້ນວ່າຊັ້ນນະ. ແມ່ນແລ້ວ ຕ້ອງວາງແຜນແບບຫ້ອງນ້ຳຫ້ອງໃນໃຫ້ມັນຫ່າງກັນກັບອັນເຮົາເຈາະນ້ຳ ມັນກໍຊິງ່າຍຫັ້ນນະ. ແມ່ນ ແລ້ວກະເບິ່ງໄປພີ່ນ້ອງເນາະ ເລື່ອງຫ້ອງນ້ຳຫ້ອງໃນນີ້ກະ FC ເພິ່ນກະຄິດແດ່ເນາະ ຄິດວ່າບໍ່ຈິດອັນນ່າມີງົບຢູ່ຫັ້ນແຫຼະເນາະ. ຄວາມເປັນຈິງກະມີແຕ່ອັນນ່າເຈາະນ້ຳ ພຽງແຕ່ວ່າທາງແມ່ເພິ່ນເຄີຍບອກໄວ້ຫັ້ນແຫຼະວ່າ ຢາກໃຫ້ດຳເນີນການເລື່ອງເຮັດຫ້ອງນ້ຳຫ້ອງໃນກັບເຈາະນ້ຳນຳແດ່ວ່າຊັ້ນນະ. ກໍເລີຍມີແຕ່ການເຈາະນ້ຳກ່ອນຊ່ວງນີ້ພີ່ນ້ອງເອີຍ. ເປັນຈັ່ງໃດກໍດຽວຄຸຍກັນກັບທາງແມ່ເພິ່ນອີກເທື່ອ. ບາດທີນີ້ນະ ໃນເລື່ອງນ້ຳໃນພີ່ນ້ອງເນາະ ໄປຫາຖາມໄຖ່ເນາະ ມາມື້ນີ້ກະຄືຊິ ຍັງເນາະ ຍັງບໍ່ທັນໄດ້ຮູ້ວ່າແມ່ນໃຜ ແຕ່ວ່າໄປຖາມເບິ່ງໃນບ້ານແລ້ວ ຄິດນີ້ເພິ່ນບອກວ່າໃຫ້ໄປຖາມເບິ່ງທາງອ້າຍໝານເນາະ ອ້າຍໝານ. ດຽວຂັບລົດອອກໄປ ດຽວຊິພາພໍ່ແມ່ພີ່ນ້ອງ FC ໄປຖາມໄຖ່ເບິ່ງລາວ ວ່າລາວຊິຮັບເຮັດບໍ່ ເພາະວ່າ ໂອ້ຍ ຈັກໃດແດ່ ບ່າວກ້າວແດ່ ເພິ່ນກໍບໍ່ວ່າງແດ່ເນາະ. ໃຜກໍຍາກວຽກຍາກງານເນາະ. ແມ່ນໆ ເຮົາກໍເລີຍວ່າ ເອົ້າ ຟັງຄວາມທາງໃນບ້ານເພິ່ນກ່ອນ ເພິ່ນບອກວ່າ ດຽວລອງໄປເບິ່ງທາງບ່າວໝານດູ ວ່າຊັ້ນນະ ຢູ່ແຖວນີ້ກໍແມ່ນລາວແຫຼະ ວ່າຊັ້ນນະ. ໂດຍ. ເປັນຄົນນັ້ນນະ ໄປແກ່ມາ ອັນນ່າ ໃສ່ກໍໄດ້ ວ່າຊັ້ນນະ ພີ່ນ້ອງເອີຍ ນ້ຳລາວຫຼາຍ ວ່າຊັ້ນນະ. ອັນນັ້ນຈັ່ງວ່າ ດຽວລໍຕິດຕາມຮັບຊົມຄລິບເນາະ ທີ່ບ່າວຈິດຊິໄປຖາມໄຖ່ເບິ່ງທາງອ້າຍໝານ ພີ່ນ້ອງເດີເນາະ ທາງອ້າຍລາວຊິຕອບຕົກລົງບໍ່. ຄັນວ່າອ້າຍລາວຕອບຕົກລົງປຶບ ກໍເອົາ ໃຫ້ເພິ່ນດຳເນີນການມື້ອື່ນໂລດໃດ ໃຫ້ເພິ່ນແກ່ມາໄວ້ເນາະ ເຮົາກໍຊິໄດ້ບອກກັບທາງຊ່າງເຈາະນ້ຳມາເຈາະເລີຍ ເຈາະເນາະ ເຈາະມາເຈາະ. ແມ່ນ ມີນ້ຳ ເຮົາໄດ້ອັນນ້ຳໄດ້ຫຍັງມາແລ້ວ. ແມ່ນ ມີນ້ຳມີໃນແລ້ວ ມັນຈັ່ງອັນນ່າ ເອົາຊຸ່ມເຢັນ ພີ່ນ້ອງເອີຍ ມາກໍລ້າງຖ້ວຍລ້າງບ່ວງ ລ້າງໜ້າລ້າງຕາ ອາບນ້ຳອາບໃນ ມັນກໍຄືຊິສະດວກສະບາຍເນາະ. ໂດຍ. ພຸ້ນແຫຼະຊະ ພີ່ນ້ອງເນາະ ເວົ້າໄປຫຼາຍແລ້ວ ດຽວຊິປ່ຽນບັນຍາກາດ ຖ່າຍລອບໆ ຊ່າງເພິ່ນເນາະ. ແມ່ນ ຊ່າງເພິ່ນຍັງບໍ່ທັນໄດ້ເລີກ ຊ່າງເພິ່ນນະ ເພິ່ນກໍຊິແລ້ວເລີຍເດ້ ເຮົາຊິໄປຖ່າຍເພິ່ນເບິ່ງນະບາດ. ໄປຊະ ພີ່ນ້ອງເອີຍ ເບິ່ງໄປຊົມນຳກັນ. ໂດຍ ພີ່ນ້ອງ ໄປພີ່ນ້ອງ ນ້ອງແຕເອີຍເນາະ ສວຍງາມ ສວຍງາມເນາະ ເຮືອນນີ້ກໍໄດ້ ພໍໄດ້ມຸງເນາະ ພໍໄດ້ມຸງທັງອັນນ່າ ເຮືອນຄົວເນາະ ກໍກະເທີບອອກແຮງງາມ ພີ່ນ້ອງເອີຍເນາະ ງາມ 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 ດີໃຈນຳ ດີໃຈນຳ. ອັນນີ້ແຫຼະພີ່ນ້ອງເນາະ ແຜນການໃນເລື່ອງອັນນ່າ ໂຕນີ້ພີ່ນ້ອງເອີຍເນາະ ໂຕນີ້ແຫຼະ ຊິເອົາຖັງເນາະ ຖັງໂຕນີ້ແຫຼະ ໂຕນີ້ນະ ເພິ່ນວ່າມັນອອກບໍ່ແຮງພີ່ນ້ອງເນາະ ອອກບໍ່ຄັກ ນ້ຳບໍ່ແຮງ ດຽວຊິເຈາະໃໝ່ເບິ່ງ ກະຖືວ່າສວຍງາມ ສວຍງາມ. ປູກໝາກກຸ້ງໝາກກ້ວຍລາວພີ່ນ້ອງເອີຍເນາະ ມາກະບໍ່ເກີນເດືອນໜຶ່ງສອງເດືອນດອກ ອັນນີ້ ໄດ້ກິນໝາກກ້ວຍສຸກແລ້ວແຫຼະ ອັນນີ້ເນາະ. ໝາກກ້ວຍລາວກະເປັນໝາກຄູ່ອັນດີເດ້ພີ່ນ້ອງເນາະ ອອກແມ່ແຜ່ລູກກໍດີພີ່ນ້ອງເອີຍເນາະ. ເອົາ ມາເບິ່ງນຳກັນ ມາເບິ່ງນຳກັນ ເດີ. ແຕ່ເສົາເພິ່ນແນ່ນີ້ເນາະ ໃຫຍ່ເດ້ນີ້ ເສົາເພິ່ນໃຫຍ່ເດ້ພີ່ນ້ອງເອີຍ. ແລ້ວຢູ່ບໍ່ຊ່າງມື້ນີ້? ແລ້ວຢູ່. ແລ້ວເນາະ. ແລ້ວ. ດຶງໄວ້ກໍບໍ່ຢູ່ບໍ່? ໂອ້ ໃຄຢູ່ ຄັນດຶງໄວ້ກໍບໍ່ຢູ່ເນາະ. ຍັງສັງກະສີແຜ່ນດຽວຕິ? ສະບາຍດີ. ໄປຢູ່ໄກແທ້? ຍັງເຮືອນງາມບໍ່? ເດ້ຍັງຊິອອກມື້ນີ້? ເດ້ຍັງຊິອອກວ່າ? ໂອ້ຍ ຮູ້ເດ້ແມ່. ພໍຄຳວ່າຖືກເລກແລ້ວຊິປຸກເຮືອນໃສ່ໃໝ່ ໃຫ້ໃໝ່ອີກນະ. ອັນນາ ມັນໄດ້ຊິໄດ້ເຮືອນໃໝ່ສະບາດນີ້ເນາະ. ຝັນ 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 ມື້ແລງຝັນ. ຍັງຊິມາເລື້ອຍຢູ່ດອກ. ໂດຍ ໂດຍ ເອົາ ບໍ່ຢອກບໍ່ຫົວ. ວ່າເນຍ ອັນຢາກສະບາຍດີເພິ່ນຢູ່ ຢ້ານເພິ່ນບໍ່ໃຫ້ສະບາຍດີວ່າຊິ. ໂອ້ຍເນາະ. ໂອ້ຍ ບໍ່ຕ້ອງຄິດຫຍັງດອກ. ໜ້າຕາບໍ່ຕິດເປັນຕາຢ້ານຂະໜາດນັ້ນບໍ່ເນາະ. ສະບາຍດີໂດແລ້ວເນາະ. ເວລາກັນຕິ. ຄຳໜ້າກັນບໍ່ກ້າມາໃກ້ເດ້ເຮີ້ຍ. ຄຳໜ້າ ສະບາຍດີ ສະບາຍດີໂລດບໍ່? ໂລດຕິ. ຄຳມາລະຮ້າຍ ບໍ່ກ້າມາເດ້ເນາະ. ມາແລ້ວ ອັນບໍ່ຈິດ ຂ້ອຍບໍ່ໄດ້ເວົ້າຫຍັງໃຫ້ເຈົ້າ. ໂດຍ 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 ກໍຊິມາເລື້ອຍຢູ່ຊັ້ນ. ໂດຍ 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 ເອົາ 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 ອັນແຫຼະ ບໍ່ຢູ່ມາເລື້ອຍຢູ່ເດີ ບອກເລກນຳແດ່ບາດນີ້. ເນາະ ຍັງຫຼໍ່ຄືເກົ່າຢູ່ຕິ. ແນວນັ້ນລະ ຍ້ອງເອງເດ້ພີ່ນ້ອງ. ໂດຍ ໂອ້ຍ ຈັ່ງແມ່ນເຂົ້າທາງບໍ່ຈິດພີ່ນ້ອງເອີຍ. ເອົາບໍ່ ໂດຍ ເອົາ ເວົ້າຫຍອກເວົ້າຫົວກັນໄປ. ຕອນນີ້ ປັດຈຸບັນນີ້ເດີພີ່ນ້ອງເດີເນາະ ເຫຼືອແຜ່ນສຸດທ້າຍ ບ່າວແອນເມືອເອົາເງິນບໍ່ ບ່າວແອນນະ? ວ່າເມືອເອົາເງິນບໍ່ ມາໃຫ້ຊ່າງວ່າ ຫຼືວ່າໄປເບິ່ງກ່ອນ ຈະວ່າບໍ່ມີຊ້ຳບໍ່ຈັກເພິ່ນວ່າ ລືມ ບໍ່ມີຄ່າຊ່າງນີ້ ອຸກໃຈເດ້ນີ້ວ່າ. ເວົ້າຫຍອກພີ່ນ້ອງເອີຍເນາະ ທາງບ່າວແອນເພິ່ນກໍຕຽມເບິດແລ້ວລະ. ເຮັດຈັ່ງໃດບໍ່ສາວດີ? ໂອ້ໂຕ ໄດ້ເລື່ອງ ໄດ້ເລື່ອງ. ໄດ້ບໍ່ ໄດ້ບໍ່? ໂອ້ ເຂົ້າທ່າ ເຂົ້າທ່າ. ອີກແຜ່ນໜຶ່ງເນາະ ແມ່ນບໍ່? ເອົາ ຕ້ອງຕໍ່ບໍ່ ແມ່ນບໍ່? ອໍ ອັນນີ້ຄືຖ່າຍບັນຍາກາດເນາະ ຢູ່ທີ່ເຮືອນນ້ອງແຕ. ໝາກກ້ວຍເນາະ ເບິ່ງເອົານ້ອງແຕເອີຍເນາະ ສວຍງາມ ສວຍງາມ ເພາະວ່າຂະໜາດຢູ່ ໂອ້ ມາເບິ່ງຕົວຈິງແຮງງາມເນາະ ມາເບິ່ງຕົວຈິງແຮງງາມ. ມີແຕ່ວ່າ ໂອ້ ເປັນຕາຢູ່ ເປັນຕາຢູ່ເນາະ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ຂະໜາດນີ້ ດີໃຈນຳເດີນ້ອງແຕເດີ. ຮະ? ໂອ້ ເນາະ ມານັ່ງຢູ່ນີ້ນີ້ແຫຼະ ອັນໃດມັນຮ້ອນກະ ສະບາຍດີເດີ ສະບາຍດີ. ຄຸນ ວ່າຂ້ອຍຕ້ອງເວົ້າແລ້ວ ຂ້ອຍຊິມານັ່ງນຳ ມາ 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 ຄຸຍກັນ ມັນແດດເດ້. ນັ້ນແຫຼະພີ່ນ້ອງເອີຍ ຕອນນີ້ທາງຊ່າງກໍກຳລັງຕອກແປ້ນລົມເນາະ. ສ່ວນເສົາຕົວນັ້ນເດ້ ຊ່າງ ເຮົາຊິຫາໃສຕົວນີ້? ເພິ່ນຍັງສັ່ງຢູ່. ເສົາຫຍັງ ເສົາດິນບໍ່? ໂອ້ ເສົາໄມ້. ເສົາໄມ້ເຮືອນ. ອໍ ຕະກີ້ເພິ່ນຄິດວ່າເອົາອັນນີ້ເດ້ນີ້ເນາະ. ໂອ້ ໂອ້ ໂດຍ ໂດຍ ອໍ ມັນກໍກວ້າງກວ່າເກົ່າເດ້ຊະເນາະ ອັນນີ້. ອັນນີ້ໜ້າຈະເປັນເຮືອນຄົວນີ້ເນາະ. ໜ້າຈະແມ່ນເຮືອນຄົວ ແມ່ນໂຊນນີ້ ຫ້ອງນອນ ຫ້ອງນອນຢູ່ໂຊນນັ້ນເນາະ. ເບິດເທົ່ານັ້ນແຫຼະພີ່ນ້ອງເອີຍເນາະ ຄວາມຮັກຄວາມແພງຂອງຜູ້ໃຫຍ່ເພິ່ນ ຂະໜາດເພິ່ນຢູ່ຄົນລະທິດຄົນລະທາງ ຂະໜາດຕົວນ້ອງເອງຢູ່ຄົນລະບ່ອນກໍຍັງເພິ່ນເຮັດໃຫ້ວ່າຢູ່. ມາເດ້ ຈັກໜ້ອຍບໍ່ຈິດບາຍໄປໄປມາສີໂລກເບິດເດ້ເນາະ. ສີຖະຫຼອກບໍ່? ສີຖະຫຼອກໄດ໋ ສີຖະຫຼອກກ່ອນເຈົ້າຂອງເຮືອນເດ້ຈັກໜ້ອຍນີ້. ເພິ່ນທັນມາຢູ່ບໍ່? ແມ່ນ ກໍຖືວ່າໄດ້ເວົ້າຫຍອກນຳແດ່ພີ່ນ້ອງເນາະ ມັນງາມເດ້ຊັ້ນ. ບາຍກ່ອນເຈົ້າຂອງເຮືອນ ຍ່ອງກ່ອນເຈົ້າຂອງເຮືອນ. ລໍເບິ່ງລໍຊົມໄປ. ຕົວນີ້ເພິ່ນແກະເນາະ ແກະເປືອກອອກເນາະ ສີອັນນ່າ. ໂອ້ ມື້ໜ້າຊິຊື້ຂອງຕ້ອນມາຝາກເດີ. ໂອເຄ ໂອເຄ ໄດ້ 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 ໄດ້. ເອີຍ ເນາະ ພີ່ນ້ອງເນາະ ຖືກເລກນີ້ເດີ. ໄປບໍ່ໄດ້. ບອກໃຫ້ບອກເລກ ຍັງວ່າບໍ່ຮູ້ວ່າຢູ່ ຄັນບອກເລກ ຖືກເລກນີ້ຊື້ມາໃຫ້ຫຼາຍໆໂລດ. ຕອນນີ້ກະເບິ່ງໆ ໃສ່ໄມ້ເຊື້ອລາແລ້ວ. ໂດຍ ໂດຍ ເອົາຂຶ້ນແລ້ວເນາະ ແຜ່ນໜຶ່ງນະເນາະ. ແຜ່ນສຸດທ້າຍກໍເອົາຂຶ້ນແລ້ວພີ່ນ້ອງເອີຍ. ໂອ້ຍ ຄັກອີ່ຫຼີບາດນີ້ ໝັ້ນອີ່ຫຼີບາດນີ້. ງາມຄັກງາມແນ່. ໂອ້ ໂດຍ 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 ງາມ ເອົາ ງາມ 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 ງາມຄືກັນພີ່ນ້ອງເອີຍ. ງາມຢູ່ຫັກ ຝາມີແຕ່ມອດກິນເບິດແຫຼະ ບາງເບິດແຫຼະ. ມອດກັດພີ່ນ້ອງເອີຍ ຝົນຕົກປານໃດ ອຸກໃຈປານນັ້ນ ຢ້ານເພດານລຸໃສ່ຫົວ ຝາແຕກ ອຸກໃຈຢູ່ບໍ່ຢູ່. ງາມແຕ່ທາງນອກ ທາງໃນເປັນໝາກເດື່ອ ເພິ່ນວ່າ ແມ່ນຄວາມເພິ່ນວ່າ. ຫຼຽວເບິ່ງທາງນອກນີ້ຄືບໍ່ແຕກບໍ່ເພເດ້. ບັດນີ້ເຂົ້າໄປທາງໃນເຫັນຮອດເດືອນຮອດດາວ. ໂດຍ ຊ່າງລາວກະເນາະ ຄັກແນ່ດີ. ເບິ່ງ ຊິເລາະລອບໆກ່ອນ. ຈີ້ໃສ່ຊ່າງຫຼາຍຄືນເດ້ນີ້ ຈັກໜ້ອຍ ອັນນ່າ ຕອກເຫຼັກຕະປູຄົດເດ້ເນາະ. ແມ່ຕູ້ແກ້ວ ເຈົ້າຈື່ເຮົາຢູ່ບໍ່? ປາໂຕ ຊ່າງວ່າແທ້. ຕູ້ ສະບາຍດີ. ໂດຍ ສະບາຍດີ. ບໍ່ຈື່ແນວໃດເນາະ ມາພ້ອມພະອາຈານຊຸດຕະກີ້ ຢູ່ປ່າອ້ອຍນັ້ນ. ມັນເປັນຄົນລະຄົນ ບໍ່ແລ້ວ ບໍ່ຈື່ ມີແຕ່ຜູ້ເທ່ໆ. ຮະ ບໍ່ 2 ປີທີ່ຫຼັງບໍ່ ຢູ່ປ່າອ້ອຍນະ ຕອນພະອາຈານມານະ. 2 ປີບໍ່ເນາະ? 2 ປີທີ່ຫຼັງແຫຼະ. 2 ປີ ແລ້ວເນາະ ແຕ່ເກົ່າມັນບໍ່ມີຜູ້ເທຜູ້ຫຼໍ່ແບບນີ້ ອັນນີ້ມັນລົງບໍ່ໄດ້. ແຕ່ກີ້ເພິ່ນບໍ່ໄດ້ແບບນີ້ປານໃດ. ແຕ່ກີ້ບໍ່ໄດ້ມີຄົນເທ່ຄົນຫຼໍ່ແຕ່ກີ້. ບໍ່ ບໍ່. ບັດນີ້ມີແຕ່ຄົນຫຼໍ່ບັດນີ້. ບັດນີ້ມີແຕ່ຄົນຫຼໍ່. ເອີຍ ຍ່ອງເປັນແທ້ຫວາ. ຈື່ອີ່ຫຼີ. ເອົາ ບ່າວແສນກໍຍັງບໍ່ຈື່ລະ. ເອີ ບໍ່ຈື່ຮອດບ່າວແສນຕິ? ບໍ່. ເພິ່ນມາປຸດເນາະອອກ. ເຮີ້ຍ ເຮັດຫຍັງຊະຊຸມື້ນີ້? ຊຸມື້ນີ້ບໍ່ ໄປຫາກິນ ຫາໜໍ່ໄມ້ໜໍ່ມັນ. ຫາໜໍ່ໄມ້ໜໍ່ມັນ. ໂດຍ ຊ່າງພັກຜ່ອນ ຄັນຊ່າງບໍ່ພັກກໍເຮັດກິນ ໜຶ້ງ ເຂົ້າ. ຄືໄດ້ຍິນຂ່າວວ່າເອົາຕາເຖົ້າມາຢູ່ນຳແມ່ນຫວາ? ຕາເຖົ້າໃນໃສ? ບໍ່ແມ່ນບໍ່ຊະ? ບໍ່ມີ ບໍ່ມີດອກ. ເວົ້າຫຍອກເລີຍພີ່ນ້ອງ ເວົ້າຫຍອກ ເວົ້າຫຍອກ. ບໍ່ຄິດກໍໄດ້. ອາດຈະວ່າສ້າງຄອບສ້າງຄົວໃໝ່ຫວາ? ບໍ່. ເອີ ເຈົ້າບໍ່ຄິດກໍໄດ້ເລື່ອງນັ້ນ. ເອີ ຢ່າວ່າອຸກໃຈ ບໍ່ມີຄົນຫາເຂົ້າຫານ້ຳໃຫ້ກິນນີ້. ເອີ ເພິ່ນຊ່ອຍແລ້ວເຈົ້າກໍ ຊິເຮັດຫຍັງ ເຈົ້າຊິເຮັດຫຍັງນີ້? ຊິໜຶ້ງເຂົ້າ. ໜຶ້ງເຂົ້າບໍ່? ໂດຍ. ເອີ ໂອ້ ເອົາມາຈະສັ່ງເຂົ້ານີ້ແລ້ວບໍ່? ຢູ່ກັບໃຜກິນຈັ່ງໃດຄືຊຸມື້ນີ້ບໍ່? ແລ້ວປານນັ້ນແຫຼະ. ອັນນີ້ບໍ່ບ່ອນພັກບ່ອນເຊົານັ້ນ? ໂດຍ. ຄືວ່າໄດ້ຍິນຂ່າວວ່າຜູ້ໃຫຍ່ເພິ່ນຊິເຮັດໃຫ້ແມ່ນບໍ່? ເພິ່ນວ່າແນວນັ້ນແຫຼະ. ອໍ ເພິ່ນເຮັດໃຫ້ກໍສາທຸ ມັນຮ້ອນມັນເອົາແລ້ວ ມີບ່ອນຊິອີຫຍັງ ຫົວບໍ່ໄດ້. ຖືວ່າເປັນບຸນຂອງເຮົາເນາະ. ເອົາຊັ້ນພີ່ນ້ອງເອີຍ ເຫັນຢູ່ເນາະ ມື້ວານນີ້ຄືເຫັນປິດປະຕູຕະໝ່ອມຢູ່ມື້ວານນີ້. ໄປຫາກິນວານນີ້ມາ ກິນບໍ່? ໄປແວ່ເບິ່ງເຂົາແດ່ ອັນເຂົາຂີ່ລົດແລ້ວລົດໄປຕຳມັນນະຫັ້ນເດ້. ອໍ ແລ້ວເຂົາກໍໄປຫຍິບໄປຫຍັງ ແລ້ວກໍໄປນັ່ງເບິ່ງໝູ່ນະ. ໂດຍ ໂດຍ. ລູກຫຼານຫັ້ນແຫຼະ ບໍ່ເຄີຍ. ເອົາ ອີກບໍ່ດົນບໍ່ນານນ້ອງແຕເພິ່ນກໍຊິມາຢູ່ນຳເດີ. ໂອ້ຍ ແຮງຢາກໃຫ້ມາ. ແຮງເຫງົານີ້ຕິ? ແຮງເຫງົານ້ອງແຕນະ ແຮງຢາກໃຫ້ມາ ໃກ້ກັນ ສະບາຍ. ໃກ້ກັນ. ອ້າວ ນອນຢູ່ໄດ້ໃສ ເປັນຈັ່ງໃດ? ຟືນໄຟ ໃຊ້ໄຟໂຊລາເຊວບໍ່ນີ້? ໂຊລາເຊວ. ໄຟຟືນໄຟຟ້າຍັງບໍ່ທັນມີແລ້ວພີ່ນ້ອງເອີຍເນາະ. ຄານີ້ລະວ່າເຮືອນເຈົ້ານະ? ໂດຍ ບໍ່. ຊິປຸກຢູ່ຫັ້ນບໍ່ເຮືອນນະ? ເພິ່ນວ່າຊິປຸກຢູ່ຫັ້ນໃຫ້. ເອີ ໂດຍ ໂດຍ ພີ່ນ້ອງ. ບໍ່ໄຄກວ່າເກົ່ານີ້ນະ. ບໍ່ຫາວ່າໃຫຍ່ໂຕດອກເນາະ. ໂດຍ. ມັນມີແຕ່ປວກໃນໃນ. ໂຕນີ້ຊິເຮັດແນວໃດຊະໂຕນີ້? ປະໄວ້ນີ້. ເອີ ໄວ້ເຮັດຂອງກິນເນາະ. ມ່ວງມູນຜົວເດ້ຊະ. ຮະ? ຕູບມູນເຖົ້ານັ້ນເດ້. ມູນບໍ່? ມູນຜົວບໍ່ນີ້? ເອີ ເອີຍເນາະ ເອົາ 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 ປະໄວ້ນີ້. ໂດຍ ໂດຍ. ພຸ້ນແຫຼະ ມື້ນີ້ກໍມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງເດີ. ດຽວມື້ໜ້າມື້ໃນ ຄັນວ່າມີໂອກາດກໍດຽວຊິເຂົ້າມາຢ້ຽມມາຊົມເບິ່ງພີ່ນ້ອງເອີຍເນາະ. ໄປ ໄປ ບໍ່ລືມໄດ້ ອັນນີ້ກໍໄດ້. ບໍ່ລືມບໍ່? ຫາຢູ່ໄດ້ ພະອາຈານ ທີມງານ ພະອາຈານ ພະອາຈານ ກໍບໍ່ໄດ້ເຫັນຕັ້ງແຕ່ພຸ້ນໄດ໋. ເອີ ເຮົາກໍບໍ່ມີຂອງຝາກຕ້ອນເດີມື້ນີ້ເດີ. ພໍໄດ້ຊື້ຫຍັງເກາະ? ຊື້ຫຍັງໄດ້ນີ້? ຊື້ຢາປາລາ. ຢາປາລາ ເອົາມາໃຫ້ຢາປາລາ. ຊື້ຢາປາລາມາໃຫ້ກະທິງມືມັນເດ້. ເອີ ໄປລົງຫ້ວຍລະພັນໄມ້ລະໄມ້ຖືກ. ບ້ານບໍ່ໄດ້ຊີ້ນປະລູຢູ່ແຕ່ທີ່ ຊື້ຢາປາລາກັບຊື້ອັນຕິດ. ອໍ ໂດຍ ໂດຍ ເອົາ ໂອເຄຊັ້ນ. ໂດຍ. ດຽວ ໂອເຄ ແມ່ຕູ້ ໂອເຄ ຢູ່ດີມີແຮງ ຢູ່ດີມີແຮງ ຢ້ຽມຢາມຖາມໄຖ່ກັນພີ່ນ້ອງເນາະ. ຖືວ່າໃນເລື່ອງຄົນເຮືອນໃກ້ເຮືອນຄຽງຮັກແພງກັນ ຄືລູກຄືຫຼານ ເວົ້າຫຍອກເວົ້າມ່ວນກັນ. ໂອ້ຍ ຄົນໃກ້ໆກັນ ບໍ່ເວົ້າບໍ່ແອ່ນກັນນີ້ ໂອ້ຍ ບໍ່ມີຄວາມສຸກໃດ໋ພີ່ນ້ອງເອີຍ. ລໍຕິດຕາມຮັບຊົມເບິ່ງໄປນຳກັນພີ່ນ້ອງເອີຍ. ຕອນນີ້ກະແຜ່ນໂຊລາ ແຜ່ນສຸດທ້າຍເນາະ. ແມ່ນ. ບໍ່ເຖິງ. ບໍ່ເຖິງບໍ່? ມັນຈັກແມັດຄູນຈັກແມັດອັນນີ້? ນີ້ຮະ ມັນໄມ້ນີ້ມີແຕ່ 4 ແມັດ ໄມ້ນີ້ຕິ ໄມ້ກະດານ 6 ແມັດນີ້ ສ່ວນອັນນ່າ ຫ້ອງໂຕເກາະອອກນີ້ຫາ 6 ແມັດຕິ ໄມ້ສະດານນີ້ມີແຕ່ 4 ແມັດ ຕ້ອງໄດ້ຕໍ່ພີ່ນ້ອງ. ເກາະອອກນີ້ມັນໃຫຍ່ກວ່າເຮືອນຫຼັງໃຫຍ່ເນາະ. ເອີ ດີແລ້ວ ດີແລ້ວພີ່ນ້ອງເນາະ. ກໍຍ້ອນວ່າເພິ່ນຢາກໃຫ້ໄດ້ໃຫ້ມີເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ພີ່ນ້ອງເອີຍ. ເບິດເທົ່ານັ້ນແຫຼະພີ່ນ້ອງເອີຍເນາະ. ຖືກມື້ເນາະ ເວົ້າຂໍອະນຸຍາດນຳ ແຂ້ງຂາເຮົາມັນດີມັນເຊົາແລ້ວເນາະ. ຖືກມື້ຢາກນອນຢູ່ເທິງເຮືອນກໍຂຶ້ນໄປນອນເນາະ. ຖືກມື້ຢາກລົງມານອນຢູ່ທາງໃຕ້ລ່າງກໍນອນ. ແມ່ນໆໆ ຈັກນ້ອງນຸ່ງເພິ່ນ ຈັກເຮືອນໄມ້ ຈັກເຮືອນດິນນະ ມີເບິດນະ. ຈັກຫ້ອງໄມ້ຫ້ອງດິນມີເບິດ ເບິດເທົ່ານັ້ນ ຄວາມຮັກຄວາມແພງເພິ່ນພີ່ນ້ອງເອີຍ. ຈັກຊິຫາຄຳໃດມາເວົ້າ. ແຕ່ວ່າອັນ ໃນເລື່ອງອັນການເຈາະນ້ຳນີ້ ຍັງບໍ່ຮູ້ບໍ່ວ່າມື້ໃດ? ແມ່ນໆໆ ມີແຕ່ວ່າດຽວຕອນກັບນີ້ ດຽວຊິໄປຖາມເບິ່ງທາງອ້າຍໝານ. ອໍ ຄັນວ່າໄດ້ນ້ຳມານະແມ່ນມາເຈາະ. ແມ່ນ ຄັນວ່າອ້າຍໝານວ່າ ໂອເຄ ຕົກລົງມື້ອື່ນ ອ້າຍຊິອັນນ່າ ແກ່ນ້ຳມາເລີຍ ກະຊິບອກເພິ່ນມາເລີຍ. ອໍ ພາວເຮັດພາວແລ້ວ ຄືວ່າຫັ້ນແຫຼະ. ໂດຍ ເພື່ອຄວາມສະດວກສະບາຍເນາະ. ແມ່ນ ໆ ສົມມຸດວ່າຊ່າງເພິ່ນເຮັດຕໍ່ໄປ ສົມມຸດມີນ້ຳມີຫຍັງກັນຍັງວ່າ ເຮົາກໍຊິ ສົມມຸດວ່າໄດ້ເທພື້ນໂຕນີ້ ຫຍຸ້ມນ້ຳເດ້ ໃສ່ນ້ຳອີກ. ແມ່ນ ຖ້າວ່ານ້ຳກອກຫຍຸ້ມນີ້ກໍຊິບໍ່ທັນອີກເດ້ ເທພື້ນ ຕ້ອງໄດ້ນັ້ນອີກເດ້ ມັນຕ້ອງໃສ່ນ້ຳຫຼາຍ. ແມ່ນໆ ກໍລໍເບິ່ງໄປເນາະ. ແມ່ນ ລໍເບິ່ງໄປກ່ອນພີ່ນ້ອງເອີຍ. ຜູ້ທາງນັ້ນກໍກຳລັງ ພຸ້ນແຫຼະຊະພີ່ນ້ອງເນາະ. ຄລິບນີ້ກໍໄດ້ເບິ່ງໄປນຳກັນຍາວໆ. ສຳລັບຄລິບນີ້ເດີພີ່ນ້ອງເນາະ ຈົບຈາກຄລິບນີ້ ດຽວບໍ່ຈິດຊິໄປຫາທາງອ້າຍໝານເພິ່ນເນາະ ໄປຖາມໄຖ່ເບິ່ງເນາະ ໃນເລື່ອງນ້ຳເລື່ອງໃນ ລໍຕິດຕາມຮັບຊົມເບິ່ງໄປນຳກັນພີ່ນ້ອງເອີຍ. ເອົາ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງ.